ນ້ຳຜາຍເຕັມແລ້ວເດີພີ່ນ້ອງເດີ. ແມ່ນໃຜມາເຮັດໜ້າຈະຈື່ໄດ້ເນາະ ສາມັກຄີ. ເຮັດຜາຍໂດຍໃຊ້ແຮງງານຄົນ ບໍ່ໄດ້ໃຊ້ແຮງງານລົດພີ່ນ້ອງ. ນີ້ ປາດໄປບໍ່ພໍ 10 ວັນ ນ້ຳເຕັມຜາຍເລີຍນີ້. ແຍ່ຂຶ້ນປະມານຢູ່ 200 ແມັດພຸ້ນແຫຼະພີ່ນ້ອງ ເຕັມເລີຍນີ້. ສີມືຄົນລ້ວນໆ. ນີ້ ຍຸບລົງຫຼາຍເຕີບແລ້ວ. ຕອນເຮັດທຳອິດກໍຊິສູງລະດັບນີ້ລະນີ້ ລະດັບເຈຂອງໜ້າດິນລະ. ແຕ່ພໍຜ່ານໄປປະມານ 10 ມື້ ຍຸບລົງຫຼາຍລະ ກໍຊິຢູ່ໂຕປະມານນີ້ລະ. ປູກຕົ້ນໄມ້ລ້ຽງນ້ອງໃສ່. ເຂດນີ້ກໍເປັນຮ່ອງລະບາຍ ຂຸດເອົາດິນຢູ່ໃນນີ້ລະ ມາໃສ່ໜ້າຜາຍນີ້. ພໍດີເປັນຮ່ອງລະບາຍ ຄັນບໍ່ມີຮ່ອງລະບາຍ ມັນ ບາດຍາມນ້ຳມາ ມັນຢ້ານຜາຍ ຄວາມຕ້ານທານສູ້ນ້ຳບໍ່ໄດ້ ຢ້ານມັນລຸ. ນີ້ ເຮັດຮ່ອງລະບາຍນ້ຳລົງໄປພຸ້ນເລີຍນີ້. ນີ້ຮ່ອງລະບາຍນ້ຳ. ປະສົບການຜ່ານມາໜຶ່ງຜາຍແລ້ວພີ່ນ້ອງ ຖືວ່າໄດ້ຜົນ. ອັນນີ້ເປັນຜາຍຕົວທີສອງ ວິຊາການເອງເລີຍ. ຜາຍໂດຍໃຊ້ສີມືຄົນ ບໍ່ໄດ້ໃຊ້ແຮງງານລົດພີ່ນ້ອງ. ນີ້ ທາງຫຼັງກໍຊິມີໄມ້ຈ້າຍຫຼາຍໆອັນ. ອັນນີ້ກໍຍັງບໍ່ທັນມາເສີມເຕັມແນບພີ່ນ້ອງ. ຫາໄມ້ຈ້າຍມາອີກ ມາຄ້ຳໆໆອີກ ແລ້ວກໍເອົາເຊືອກຮັດອີກ ເພື່ອຄວາມຮັບປະກັນ ບາດນ້ຳມາ ຈັກມັນຊິມາໃສ. ສຳຄັນຄືຕອນພາຍຸເຂົ້າຫັ້ນລະ. ປາກໍເລີ່ມມີແລ້ວເດີ ປາເດີພີ່ນ້ອງເດີ. ຫວັງວ່າປີໜ້າອາດຈະໄດ້ມີບ່ອນຫາຢູ່ຫາກິນລະ. ມາສວນຢາງກໍພໍຊິໄດ້ຫາຕົກເບັດແຖວຝາຍນີ້ລະ. ສະຖານທີ່ມັນເໝາະສົມພີ່ນ້ອງ ຕະຫຼອດແລ້ງຕະຫຼອດຝົນ ນ້ຳບໍ່ແຫ້ງ ກໍເລີຍເໝາະສົມໃນການເຮັດຜາຍ. ຍາມແລ້ງຖ້າວ່າມັນນ້ຳບໍ່ຢູ່ ກໍຊິໄດ້ເອົາແພຢາງມາກັ້ນລະ ເພາະວ່າເຮົາໃຊ້ເປົານີ້ມັນກໍຕ້ອງຊຶມຈັກເລັກຈັກນ້ອຍລະ. ປາຍຸບໆ ພີ່ນ້ອງ ຂະໜາດບໍ່ທັນໄດ້ປ່ອຍເດ້ ບໍ່ທັນໄດ້ມາປ່ອຍ ແລ້ວກໍນ້ຳບໍ່ທັນຫຼວງເດ້ ຈັກມາໃສ່ປາຊິວຍຸບໆ ລູກປາກໍຫຼາຍ. ສະຖານທີ່ເໝາະສົມກໍເລີຍລົງມືເຮັດ. ຖ້າໃຜສົນໃຈສີມືຊ່າງ ພີ່ນ້ອງຕິດຕໍ່ໄດ້ພີ່ນ້ອງ ລາຄາລົມກັນໄດ້ ເຮັດປະມານນີ້ລະ. ຮັບປະກັນພີ່ນ້ອງຢູ່ ຖ້າເຮັດແບບນີ້ລະຢູ່. ເພາະເຮົາໃຊ້ເປົາ ດິນເຮົາໃຊ້ເປົາ ໃຊ້ກະສອບ ມັນບໍ່ສາມາດຮົ່ວອອກໄດ້. ເຮົາໃຊ້ແປ້ນອັດແບບນີ້ ມັນລົ້ນມັນກໍລົ້ນຊື່ໆ. ຂ້າງນີ້ກໍເປັນ ອາດຈະເຮັດຄອງລະບາຍນ້ຳອີກພີ່ນ້ອງ. ເບິ່ງນ້ຳກ່ອນ ເບິ່ງນ້ຳຕົວຈິງວ່າມັນຄ່ອຍມັນແຫ້ງສ່ຳໃດ ເພາະວ່າພາກນັ້ນເຮັດໄປແລ້ວ ຖືວ່າເກືອບວ່າຈະພຽງພໍແລ້ວຕໍ່ການໄຫຼຂອງນ້ຳໃນຊ່ວງລະດູຝົນນີ້. ຖ້າເຮົາສ້າງຂຶ້ນມາ ມັນກໍເປັນຕາເບິ່ງ ໃນສວນກໍເປັນຕາໜ້າຢູ່ ນ້ຳຊ່ຳຊິອາບພີ່ນ້ອງ. ເລິກເດ້ ລິບຫົວພໍໄດ້ນີ້ນະ. ເອົາຫອຍ ເອົາຫຍັງ ເອົາປູ ເອົາປາມາປ່ອຍນີ້ກໍພໍໄດ້ແກ້ເຊົ້າແກ້ແລງກິນ. ພີ່ນ້ອງ ທຸກທ່ານໂຊກດີພີ່ນ້ອງ.